ອາດຈະໄຫ້ເນາະ ເວລາຊິເວົ້າວ່າໄຫ້ ລົດກະຖອດມາແນ່ ຢູ່ລາວເຂົາເຈົ້າຮ້ອງວ່າໄຫ້ເນາະ. ນີ້ນັ່ງລົດອີແຕນນີ້ ຄົນເມືອງກະໄດ້ລົດໄຖນາ ຫົວກະຊິແບບນີ້ ຕຶງໆ ຕັງໆ ຕຶງໆ ຕັງໆ ກະປຸບກະປັບເນາະ. ຕອນນີ້ກະມາຮອດທາງລ້ຽວເຂົ້າໝູ່ບ້ານແລ້ວທຸກຄົນ ທາງຫຼວງເນາະ. ທາງກະຊິເປັນທາງດິນແດງເດີທຸກຄົນ ເພາະວ່າທາງດຳຢູ່ທາງນອກນີ້ກະຊິສິ້ນສຸດຢູ່ແຕ່ບ້ານນຸດເດີທຸກຄົນ ຂຶ້ນໄປບ້ານໃນ ຖ້າຂ້າມບ້ານໃນຕໍ່ບ້ານນຸດຂຶ້ນໄປກະຊິເປັນທາງແດງແບບນີ້ຢູ່ເນາະ ຍັງບໍ່ໄດ້ລາດຊີເມັນ ລາດຢາງມະຕອຍນະ. ອະລ່ອຍໄໝລູກ? ອະລ່ອຍໄໝ? ອະລ່ອຍໄໝລູກ? ໂອ້ຍ ໂອ້ຍ ແລງ ແລງ ຕະໜັດໄປແລ້ວ ໂອ້ຍ ໂອ້ຍ ໂອ້ຍ. ມາແມ່ນາງມາ. ເທີກ ບັກເທີກ ໄປບາດນີ້ນະ ດັງໄຟໜຶ້ງເຂົ້າ. ມື້ນີ້ນຸດກະຊິດັງຢູ່ນອກເນາະທຸກຄົນ ເພາະວ່າມັນບໍ່ໄດ້ລົມພໍປານໃດເນາະ. ຖ້າມັນລົມກະຊິດັງຢູ່ໃນຄົວ ດັງຢູ່ນອກ ດັງຟືນ ມັນຊິແບບວ່າສະບາຍກວ່າ ມັນສຸກໄວ ໄຟລຸກແປັບໆໆ ໜ້ອຍດຽວກະສຸກທຸກຄົນ. ຖ້າເກີດວ່າໄດ້ຍິນສຽງຕູ້ ຄືເຂົາເຈົ້າງານແຈກເດີທຸກຄົນ ງານແຈກງານບຸນ. ງານແຈກງານບຸນທີ່ເຂົາເຈົ້າແຈກ ເຮັດບຸນແບບຄືນ້ອງລາວເຫັນແລ້ວຫັ້ນນະ ຊິມີລຳວົງ ກໍມີ ອັນນີ້ເຂົາເຈົ້າງານລຳວົງເດີທຸກຄົນ ເຂົາເຈົ້າດົນຕອກດົນຕີມາຫຼິ້ນສົດເດ້ ຈ້າງຕູ້ມາເປີດຊື່ ແລ້ວກະແຂກໃນງານມາຟ້ອນ ມາທັນຊ່ອຍກັນ.